ສະບາຍດີທຸກຄົນເນາະ, ຄລິບນີ້ອ້າຍຈະມາສອນການເປີດຕິດທັອບໂລກເນາະທຸກຄົນເນາະ, ທັອບເມືອງ ທັອບແຂວງເນາະ, ທັອບລະດັບປະເທດເນາະ. ອ້າຍຫ່າງຫາຍໄປດົນຫຼາຍເນາະທຸກຄົນເນາະ, ມາມື້ນີ້ອ້າຍຈະມາເຮັດຄລິບສອນກ່ຽວກັບການເປີດທັອບເນາະ. ຫຼາຍຄົນທີ່ວ່າຍັງບໍ່ສາມາດເປີດໄດ້ເນາະທຸກຄົນ, ອ້າຍຈະມາອະທິບາຍໃຫ້ຟັງວ່າເຮົາຕ້ອງເຮັດແບບໃດເນາະທຸກຄົນ, ໃຫ້ທຸກຄົນຕິດຕາມເບິ່ງໄປນຳກັນເນາະ. ກ່ອນອື່ນແມ່ນໃຫ້ທຸກຄົນສັງເກດເບິ່ງຂວາມືເນາະ, ມັນຈະເຫັນສາມຂີດເນາະທຸກຄົນ, ໃຫ້ທຸກຄົນກົດເຂົ້າໄປທີ່ບ່ອນສາມຂີດຫັ້ນ, ບ່ອນຫັ້ນຈະເປັນການເຂົ້າໄປເບິ່ງວ່າຕົວລະຄອນໂຕໃດຕິດທັອບບໍ່ຕິດທັອບເນາະທຸກຄົນ, ກົດເຂົ້າມາເນາະ. ແລ້ວໃຫ້ທຸກຄົນສັງເກດເບິ່ງຊ້າຍມືລຸ່ມສຸດເນາະ, ມັນຈະຂຽນວ່າຮີໂຣ, ກົດເຂົ້າມາ. ມາໜ້ານີ້ມັນກໍຈະໂຊວິນເຣດຕົວລະຄອນແຕ່ລະໂຕນະທຸກຄົນເນາະ, ມັນຈະໂຊຂຶ້ນໃນໜ້ານີ້ເນາະ, ມັນຈະມີທັອບລະດັບເມືອງ, ລະດັບແຂວງ, ລະດັບປະເທດ ແລ້ວກໍທົ່ວໂລກເນາະທຸກຄົນເນາະ. ຖ້າເຮົາຫຼິ້ນຫຼາຍມັນກໍຈະໂຊມາໜ້ານີ້ ຫຼືວ່າຕິດຢູ່ໜ້ານີ້ເນາະທຸກຄົນ ປົກກະຕິ. ແຕ່ຖ້າວ່າທຸກຄົນບໍ່ໄປເປີດຕຳແໜ່ງ ຫຼືວ່າເປີດທັອບ ມັນກໍຈະບໍ່ສາມາດເຫັນເນາະທຸກຄົນເນາະ. ມີຫຼາຍຄົນທີ່ວ່າມາເຮັດແລ້ວ ແຕ່ວ່າມັນບໍ່ໄດ້ເນາະທຸກຄົນ, ເປີດແຕ່ຕຳແໜ່ງບໍ່ໄດ້ຈັ່ງຊີ້ຫັ້ນນະ. ບັດນີ້ເຮົາຊິເຮັດແບບໃດເນາະ, ກໍມາເບິ່ງຕາມຄລິບທີ່ອ້າຍສອນນີ້ເລີຍທຸກຄົນເນາະ, ນຳຄລິບທີ່ອ້າຍສອນນີ້ໄປເຮັດຕາມໄດ້ເລີຍທຸກຄົນເນາະ, ໄດ້ 100%. ກະຄືໂຕນີ້ຈະເປັນເຊີບເວີເນາະທຸກຄົນເນາະ, ໂຕນີ້ຈະແມ່ນລະດັບເມືອງ, ແລ້ວກະໂຕນີ້ຈະເປັນລະດັບແຂວງ, ໂຕນີ້ກະຈະເປັນລະດັບປະເທດລາວເນາະທຸກຄົນ, ໂຕນີ້ຈະເປັນລະດັບໂລກ. ໂອເຄ ບັດນີ້ທຸກຄົນກົດມາບ່ອນຂວາມືເທິງສຸດເນາະ, ກໍຄືບ່ອນເປີດຕຳແໜ່ງເນາະທຸກຄົນ ຫຼືວ່າເປີດທັອບນັ້ນເອງ, ກົດຕາມອ້າຍໄດ້ເລີຍ. ໂອເຄ ຫຼັງຈາກທີ່ເຮົາກົດຈຸດສະແກນຕຳແໜ່ງເນາະ, ມັນຈະສະແກນຫາຕຳແໜ່ງທີ່ເຮົາຢູ່ເນາະທຸກຄົນ, ກໍຄືເມືອງ ຫຼືວ່າແຂວງເນາະທີ່ເຮົາຢູ່ ຫຼືວ່າປະເທດທີ່ເຮົາຢູ່ເນາະທຸກຄົນ, ແລ້ວມັນຈະໂຊມາໜ້ານີ້ເນາະທຸກຄົນ. ອັນນີ້ແມ່ນມັນບໍ່ໄດ້ເນາະທຸກຄົນເນາະ, ກໍຄືມີຫຼາຍຄົນທີ່ເຮັດແບບນີ້ ຫຼືວ່າເປີດຕຳແໜ່ງແບບນີ້ ມັນຈະບໍ່ສາມາດເປີດຕຳແໜ່ງໄດ້ເນາະທຸກຄົນ. ອ່ານທີ່ໜ້າຈໍທີ່ມັນໂຊຂຶ້ນ ມັນວ່າໄມ່ສາມາດຄົ້ນຫາຕຳແໜ່ງໄດ້ເນາະທຸກຄົນເນາະ. ໃຫ້ທຸກຄົນກົດຕົກລົງໄປກ່ອນເນາະທຸກຄົນ. ແລ້ວມັນກໍບໍ່ໄດ້ກ່ຽວກັບເຄືອຂ່າຍໂທລະສັບຂອງເຮົາວ່າມັນຊ້າຫຼືມັນໄວເນາະທຸກຄົນ, ປົກກະຕິມັນກໍຈະໄດ້ເນາະທຸກຄົນ, ແຕ່ອັນນີ້ມັນບໍ່ໄດ້ເນາະ. ກ່ອນອື່ນແມ່ນໃຫ້ທຸກຄົນເຮັດຕາມອ້າຍໄດ້ເລີຍ, ໄປເປີດຕຳແໜ່ງໂທລະສັບປັດຈຸບັນຂອງເຮົາທີ່ເຮົາຢູ່ກ່ອນຈັ່ງຈະໄດ້ເນາະທຸກຄົນ. ອັນນີ້ເຮົາບໍ່ທັນໄດ້ເປີດຕຳແໜ່ງໃນໂທລະສັບມືຖືຂອງເຮົາ ມັນເລີຍບໍ່ໄດ້ເນາະທຸກຄົນເນາະ. ສາເຫດທີ່ວ່າທຸກຄົນຫຼາຍຄົນໄປເປີດແລ້ວມັນບໍ່ເປີດທັອບໃຫ້. ຕົກລົງນະທຸກຄົນ, ປັດໜ້າຈໍໂທລະສັບລົງມາເນາະທຸກຄົນ, ມັນຈະເຫັນບ່ອນການເປີດຕຳແໜ່ງເນາະທຸກຄົນ. ໂອເຄ ກໍຄືໂຕນີ້ເນາະທຸກຄົນ, ກ່ອນອື່ນແມ່ນໃຫ້ທຸກຄົນມາເປີດຕຳແໜ່ງໂຕນີ້ກ່ອນ. ຖ້າທຸກຄົນບໍ່ມາເປີດຕຳແໜ່ງປັດຈຸບັນຂອງທຸກຄົນທີ່ທຸກຄົນຢູ່ຫັ້ນນະ, ມັນຈະບໍ່ສາມາດເປີດທັອບໄດ້ເນາະທຸກຄົນ, ຫຼືວ່າສະແກນຫາຕຳແໜ່ງຂອງເຮົາບໍ່ໄດ້ເນາະທຸກຄົນ. ໂອເຄ ທີນີ້ໃຫ້ທຸກຄົນເຮັດຕາມອ້າຍເນາະທຸກຄົນ, ມາເປີດຕຳແໜ່ງໂຕນີ້ເນາະທຸກຄົນ. ຖ້າວ່າບໍ່ເປີດນີ້ມັນຈະບໍ່ໄດ້ 100% ເລີຍເນາະທຸກຄົນ, ມັນຈະບໍ່ສາມາດສະແກນຫາຕຳແໜ່ງທີ່ຢູ່ຂອງເຮົາໄດ້ເລີຍນັ້ນເອງ. ໂອເຄ ບັດນີ້ຫຼັງຈາກທີ່ເຮົາເປີດຕຳແໜ່ງແລ້ວ ຫຼືວ່າເປີດຈຸດສະແກນຫາຕຳແໜ່ງແລ້ວເນາະທຸກຄົນເນາະ, ທີນີ້ເຮົາຈະລອງໄປສະແກນໃໝ່ເນາະ ຫາຕຳແໜ່ງ ຫຼືວ່າເປີດທັອບນັ້ນເອງ ວ່າມັນຊິໄດ້ຫຼືບໍ່ໄດ້ເນາະ, ໄປເບິ່ງກັນ. ໂອເຄ ຫຼັງຈາກສະແກນແບບນີ້ແລ້ວ ເຫັນບໍ່ທຸກຄົນ, ມັນຈະເດ້ງມາໜ້ານີ້ ສະແດງວ່າມັນໄດ້ 100% ເນາະທຸກຄົນ. ໃຫ້ທຸກຄົນອ່ານທີ່ວ່າມັນໂຊຂຶ້ນມາໜ້າຈໍເນາະ ວ່າມັນບອກອີ່ຫຍັງແດ່ທຸກຄົນເນາະ. ກ່ອນອື່ນທີ່ເຮົາຈະຕິດທັອບເນາະ ກໍຕ້ອງໄດ້ຫຼິ້ນປະມານໜຶ່ງແມັດ ຫຼືວ່າສອງແມັດເນາະ, ຫຼິ້ນຫຼາຍເທົ່າໃດແຮ່ງດີເນາະທຸກຄົນເນາະ. ໃນຊີຊັນໜຶ່ງມັນຈະຣີເທື່ອໜຶ່ງເນາະທຸກຄົນເນາະ. ກ່ອນທຸກຄົນຈະຍົກເລີກໄດ້ ກໍຕ້ອງໃຫ້ມັນໝົດຊີຊັນ ຈຶ່ງສາມາດຍົກເລີກໄດ້ ຫຼືວ່າຈະໄປຂຶ້ນຕຳແໜ່ງແຂວງໃໝ່ເມືອງໃໝ່ຫັ້ນນະທຸກຄົນເນາະ. ໃຫ້ທຸກຄົນກົດຕົກລົງໄດ້ເລີຍເນາະທຸກຄົນ. ອັນນີ້ຈະແມ່ນ ຖ້າກົດຕົກລົງປຶບ ມັນຈະສຳເລັດເລີຍທຸກຄົນ. ໂອເຄ ຖ້າວ່າຂຶ້ນໜ້ານີ້ແມ່ນເຮົາສະແກນສຳເລັດເນາະທຸກຄົນ ຫຼືວ່າເປີດທັອບສຳເລັດເນາະທຸກຄົນເນາະ. ກໍຄືຂອງອ້າຍນີ້ ລາວ ວຽງຈັນ ຫຼືວ່າຈັງຫວັດສີສັດຕະນາກເນາະທຸກຄົນ. ອັນນີ້ແມ່ນສຳເລັດເນາະທຸກຄົນເນາະ. ຖ້າທຸກຄົນເຮັດຕາມນີ້ແມ່ນ ໂອເຄ ເປີດໄດ້ 100% ເນາະທຸກຄົນເນາະ. ໂອເຄ ຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະທຸກຄົນເນາະ. ຝາກກົດໄລ ກົດແຊ ແລ້ວກໍຕິດຕາມໃຫ້ອ້າຍເດີ ເພື່ອເປັນກຳລັງໃຈໃນການເຮັດຄລິບສອນຂອງອ້າຍແບບນີ້ເລື້ອຍໆໄປເນາະທຸກຄົນເນາະ. ບໍ່ວ່າຈະເປັນໄລໜຶ່ງສອງໄລກໍດີເນາະທຸກຄົນເນາະ, ຍອດວິວໜຶ່ງຫຼືສອງວິວກໍດີໃຈແລ້ວທຸກຄົນເນາະ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນ.